ປະທານ, ຄະນະປະທານທີ່ນັບຖື, ບັນດາທ່ານແຂກທີ່ມີກຽດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ສຸວັນນີ ໄຊຊະນະ ສະມາຊິກສະພາແຫ່ງຊາດ ເຂດ 11 ແຂວງບໍລິຄຳໄຊ ຂໍປະກອບຄຳເຫັນ. ກ່ອນອື່ນຂໍສະແດງຄວາມຊົມເຊີຍຕໍ່ລັດຖະບານທີ່ໄດ້ຕັດສິນໃຈແກ້ໄຂບັນຫາຫຼາຍຢ່າງ ແລະ ໜັກໜ່ວງ ແລະ ມີຜົນສຳເລັດ, ເຊິ່ງເພື່ອນສະມາຊິກສະພາແຫ່ງຊາດໄດ້ເວົ້າໄປແລ້ວ. ເງິນເຟີ້ຈາກ 41% ໃນປີ 2022 ມາຮອດໜຶ່ງຕົວເລກໃນປັດຈຸບັນ. ມາດຕະການເງິນຕາເຮັດດ້ວຍຄວາມຮັດກຸມ, ການອອກພັນທະບັດ, ການຄຸ້ມຄອງອັດຕາແລກປ່ຽນ ແລະ ດຶງເງິນຕາເຂົ້າສູ່ລະບົບ, ລາຍຮັບງົບປະມານເພີ່ມຂຶ້ນ, ດຸນການຄ້າ, ດຸນຊຳລະສະສາງມີທ່າອ່ຽງດີຂຶ້ນ, ເຮັດໃຫ້ເຮົາສາມາດຊຳລະສະສາງກັບໜີ້ສິນກັບຕ່າງປະເທດຫຼຸດລົງຢ່າງຈະແຈ້ງ. ອັນນີ້ແມ່ນອັນພົ້ນເດັ່ນແທ້ໆ. ແຕ່ວ່າ ຂ້າພະເຈົ້າຢາກແລກປ່ຽນນຳຕໍ່ທີ່ປະຊຸມນີ້ ຢູ່ບ່ອນການຕີລາຄາການພັດທະນາເສດຖະກິດສັງຄົມໃນ 5 ປີຜ່ານມາ, ກໍຄືທິດທາງແຜນການໃນ 5 ປີຕໍ່ໜ້ານີ້ ຕາມຄຳເຈາະຈີ້ມຂອງທ່ານປະທານ. ຂ້າພະເຈົ້າຢາກມີຂໍ້ສັງເກດເຫັນວ່າ ການເຕີບໂຕທີ່ພວກເຮົາໄດ້ມາໃນ 5 ປີຜ່ານມານີ້ ເກີດຄວາມບໍ່ສົມດຸນສອງຢ່າງ. ບໍ່ສົມດຸນອັນທີໜຶ່ງແມ່ນການພັດທະນາເສດຖະກິດກັບຜົນກະທົບຕໍ່ສິ່ງແວດລ້ອມ. ບໍ່ສົມດຸນອັນທີສອງແມ່ນການພັດທະນາເສດຖະກິດໄປ, ແຕ່ການພັດທະນາວັດທະນະທຳສັງຄົມພວກເຮົາບໍ່ໄປສົມຄູ່ກັນ. ຖ້າຫາກແມ່ນຟ້ອນລຳວົງ ກໍແມ່ນຟ້ອນບໍ່ຖືກຈັງຫວະນີ້ແຫຼະ ວ່າຊັ້ນສາ, ບໍ່ອ່ອນຊ້ອຍ ບໍ່ສວຍງາມປານໃດ. ການໄດ້ມາເຊິ່ງ GDP 4% ບໍ່ 5% ດີທີ່ສຸດ ຖ້າຫາກວ່າມາຈາກການຂະຫຍາຍຕົວຂອງເສດຖະກິດຢູ່ຮາກຖານ, ເສດຖະກິດການຜະລິດ ແລະ ປຸງແຕ່ງ, ການທ່ອງທ່ຽວ ແລະ ອື່ນໆ. ເພາະວ່າ 4% ຫຼື 5% ຫຼື 4.8% ມື້ປີນີ້ນີ້ ຄຸນນະພາບຊີວິດຂອງປະຊາຊົນພວກເຮົາຍັງຫຍຸ້ງຍາກ. ຄວາມແຕກໂຕນກັນ, ການພັດທະນາຕົວເມືອງຊົນນະບົດ ແລະ ບັນຫາອື່ນໆ ພວກເຮົາຍັງມີຄວາມຫຍຸ້ງຍາກບໍ່ໜ້ອຍ, ການພັດທະນາໂຄງລ່າງ ແລະ ອື່ນໆ. ເພາະສະນັ້ນ ຂ້າພະເຈົ້າກໍເລີຍເຫັນວ່າ ບໍ່ແມ່ນພວກເຮົາອີງໃສ່ຊັບພະຍາກອນທຳມະຊາດເກີນໄປບໍ? ຖ້າພວກເຮົາຍັງເອື່ອຍອີງໃສ່ຄືແນວນີ້ນີ້ ພວກເຮົາຈະພົບບັນຫາໃນ 5 ປີຕໍ່ໜ້າ. 2-3 ປີມານີ້ ເກີດມີທຸລະກິດແຮ່ທາດເປັນເກືອບພັນ ກວມເນື້ອທີ່ຢ່າງຫຼວງຫຼາຍ. ໃນນັ້ນມີ 93 ບໍລິສັດທົດລອງ. ການຜະລິດແຮ່ທາດ 3 ປີມານີ້ເພີ່ມຂຶ້ນສອງເທົ່າ. ສົ່ງອອກປີ 2021 1,600 ລ້ານໂດລາ, 2024 ນີ້ 2,800 ລ້ານໂດລາ. ການສົ່ງອອກດັ່ງກ່າວນີ້ລ້ວນແຕ່ແມ່ນແຮ່ດິບ ບໍ່ໄດ້ປຸງແຕ່ງ. ໂຮງງານທີ່ພວກເຮົາເຄີຍຊຸກຍູ້ ຄາດວ່າຈະມີການຜະລິດ ຕົວຢ່າງໂຮງງານແຮ່ເຫຼັກຢູ່ທ່າພະບາດ ກໍເວົ້າກັນເປັນ 10 ປີແລ້ວ ແຕ່ບໍ່ເກີດເທື່ອ ແລະ ຫຼາຍໆບ່ອນ ແລະ ການກ້າວກະໂດດສອງເທົ່າຄືໃນນີ້ນີ້ ເຮັດໃຫ້ລາຍຮັບງົບປະມານຕີຂຶ້ນຢ່າງຈະແຈ້ງ. 2021 ນີ້ 15.6% ຕໍ່ GDP ລາຍຮັບ, 2022 15.09, ແຕ່ຮອດ 2023 19, 2024 19 ແລະ 2025 ນີ້ຄາດວ່າຈະໄດ້ 20 ຕໍ່ GDP. ສະນັ້ນຈະເກີດການວາງແຜນວ່າ 2021 22 ຕໍ່ໆ 25 26 ຕໍ່ໆໄປ ຈະເປັນ 20 21 ຕໍ່ໆໄປ. ພັນທະແຮ່ທາດປີ 2024 ນີ້ໄດ້ຮອດ 261 ລ້ານໂດລາ ແລະ 900 ກວ່າຕື້. ອ້າວ ມີລາຍຮັບແນວນີ້ບໍ່ດີບໍ? ສູງຂຶ້ນ ດີ ໃນຊ່ວງທີ່ວິກິດ. ແຕ່ວ່າລາຍຮັບທີ່ໄດ້ຈາກແຮ່ທາດຄືໃນນີ້ນີ້ ບໍ່ຍືນຍົງ ບໍ່ຍືນຍົງ. ສະນັ້ນ ເຮົາຄວນຕ້ອງພິຈາລະນາຄືນໃນຕໍ່ໜ້າ ໃນການວາງແຜນງົບປະມານຕ່າງໆ. ຖ້າເຮົາກຳນົດ 20 21 22 ຕໍ່ໆ ຕໍ່ໆໄປນີ້ ເຮົາຈະແລ່ນນຳຄາດໝາຍໂຕນີ້ ແລ້ວຈະໄປເພິ່ງພາຊັບພະຍາກອນທຳມະຊາດເປີດກວ້າງອອກ ກວ້າງອອກໄດ້ແທ້. ແຕ່ວ່າຜົນກະທົບຕໍ່ສິ່ງແວດລ້ອມຈະກັບມານີ້ ມັນກຸ້ມຄ່າຫຼືບໍ່? ອັນນີ້ຢາກໃຫ້ຕັ້ງບັນຫາຄືນ ເພາະວ່າວາງຄາດໝາຍສູງແລ້ວເດ້ ກໍຕ້ອງບືນໃສ່ ຢ່າໃຫ້ມັນໄດ້ຄາດໝາຍດັ່ງກ່າວນັ້ນ. ແຕ່ຖ້າຫາກວ່າມັນໄດ້ມາຈາກຖານການຜະລິດແທ້ໆ ລາຍຮັບແທ້ໆ ຈາກຮາກຖານການຜະລິດ ການປຸງແຕ່ງແທ້ໆ ແມ່ນດີຫຼາຍ ວ່າຊັ້ນຊະ. ເພາະສະນັ້ນ ຢາກໃຫ້ພິຈາລະນາຄືນ ທັງມີຊ່ອງວ່າງ ທັງມີຜົນກະທົບຕໍ່ສິ່ງແວດລ້ອມທີ່ບໍ່ອາດກູ້ຄືນໄດ້ ຫຼາຍທ່ານໄດ້ມີຄຳເຫັນໄປແລ້ວ. ຄວາມສາມາດຄຸ້ມຄອງພວກເຮົາຍັງຈຳກັດ, ພະນັກງານພວກເຮົາຍັງບໍ່ທັນພຽງພໍ, ບໍ່ທັນສົມຄູ່. ທ່ານປະທານ, ຄະນະປະທານ, ໃນການພັດທະນາ 5 ປີຕໍ່ໜ້ານີ້ ຄວນຈະໄດ້ສ້າງຄວາມເຂັ້ມແຂງໃຫ້ພາກເສດຖະກິດຮາກຖານຢ່າງຈິງຈັງ. ເຮົາເວົ້າກັນມາຫຼາຍ, ຂ້າພະເຈົ້າຈຶ່ງສະເໜີວ່າ ການຈັດບຸລິມະສິດອັນດັບໜຶ່ງນີ້ ເພື່ອປ່ຽນແທນໃຫ້ຂະແໜງການອື່ນ ຄວນຈະແມ່ນຂົງເຂດກະສິກຳ ແລະ ອຸດສາຫະກຳປຸງແຕ່ງເທົ່ານັ້ນ. ເຮົາຈະສາມາດມີພູມຕ້ານທານໃນກໍລະນີທີ່ວ່າສະພາບແວດລ້ອມທາງນອກມີຜົນກະທົບ, ເພາະເຮົາມີບົດຮຽນມາແລ້ວ ປີ 1997 ວິກິດການເສດຖະກິດການເງິນ. ພວກເຮົາມີບົດຮຽນມາແລ້ວ ປີ 2021-22 ນີ້ ວິກິດການ. ໃນຂະນະທີ່ປະເທດອ້ອມຂ້າງບໍ່ໄດ້ຮັບຜົນກະທົບເທົ່າໃດ, ແຕ່ພວກເຮົານີ້ເງິນເຟີ້ຮອດ 40 ເປີເຊັນ. ບໍ່ມີປະເທດອ້ອມຂ້າງໃດເຖິງຂັ້ນນັ້ນ, ຍ້ອນວ່າເສດຖະກິດພວກເຮົາບອບບາງ. SME ຊຶ່ງກວມເຖິງ 90 ກວ່າສ່ວນຮ້ອຍນີ້ ຍັງມີຫຼາຍອັນຫຍຸ້ງຍາກເນາະ. ເມື່ອທຽບໃສ່ການສົ່ງອອກການຜະລິດ ຜະລິດຕະພັນກະສິກຳນີ້ ແຮ່ທາດເຮົາສົ່ງອອກ 2,800 ລ້ານໂດລາ, ເພີ່ມຂຶ້ນ 3-4 ປີນີ້ສອງເທົ່າ, ແຕ່ການສົ່ງອອກສິນຄ້າຜະລິດຕະພັນກະສິກຳ 1,500 ລ້ານໂດລາຫັ້ນນະ. ຄັນຊັ້ນມັນຍັງຕ່ຳ. ແນວທາງເສດຖະກິດເອກະລາດເປັນເຈົ້າຕົນເອງນີ້ ບໍ່ໄດ້ແນະນຳ, ຂ້າພະເຈົ້າບໍ່ເຂົ້າໃຈວ່າແມ່ນຕ້ອງເພິ່ງພາຊັບພະຍາກອນເປັນຫຼັກ, ແມ່ນເພິ່ງພາຮາກຖານເສດຖະກິດນີ້ເປັນຫຼັກ. ຂ້າພະເຈົ້າຈຶ່ງສະເໜີສອງຢ່າງ. ໜຶ່ງ, ໃຫ້ພິຈາລະນາຢ່າງແຂງແຮງ ເພື່ອຊ່ວຍໜູນແຫຼ່ງທຶນໃນການຊຸກຍູ້ໃຫ້ບັນດາ SME ໄດ້ເຂົ້າເຖິງ ຕາມດຳລັດ 93/ນຍ ຕາມ 765 766. ປັດຈຸບັນນີ້ມີພຽງແຕ່ປະມານ 4-5 ພັນ 6 ພັນຕື້ກີບເທົ່ານັ້ນ ແລະ ເທົ່າໃດຮ້ອຍຫົວໜ່ວຍເທົ່ານັ້ນທີ່ເຂົ້າເຖິງ. ສະນັ້ນ ຂ້າພະເຈົ້າສະເໜີວ່າເພີ່ມຂຶ້ນເປັນ 10 ພັນຕື້ໄດ້ບໍ່ ເພື່ອຕອບສະໜອງໃຫ້ພາກທຸລະກິດຮາກຖານເຫຼົ່ານີ້ນີ້ ໄດ້ເຂົ້າເຖິງເງື່ອນໄຂໃນການແຫຼ່ງທຶນຕ່າງໆ. ອັນທີສອງ ຢາກສະເໜີພິຈາລະນາຄືນບັນຫາຄົງຄ້າງກ່ຽວກັບການສ້າງສະພາບແວດລ້ອມດຳເນີນທຸລະກິດ. ອັນນີ້ນີ້ເຮົາເວົ້າກັນຫຼາຍແຕ່ລະຄັ້ງ, ເວົ້າແລ້ວເວົ້າອີກຢູ່. ສະນັ້ນນີ້ ຢາກເອົາຫົວຂໍ້ນີ້ ສະເໜີລັດຖະບານເອົາຫົວຂໍ້ນີ້ມາລາຍງານສະເພາະຢູ່ສະພາແຫ່ງຊາດ ວ່າການແກ້ໄຂຫົວຂໍ້ນີ້, ການສ້າງສິ່ງເອື້ອອຳນວຍ, ການແກ້ໄຂສິ່ງອຸດຕັນດັ່ງກ່າວນີ້ໄດ້ຮອດໃສ? ແຕ່ລະປີນີ້ປົດຈັກລັອກ ແລະ ຍັງຈະຕ້ອງແກ້ໄຂຈັກລັອກ? ເພາະວ່າຫຼາຍຄັ້ງທີ່ສະພາການຄ້າໄດ້ສະເໜີໄປແລ້ວໄປອີກຫັ້ນ, ມີອັນກໍໄດ້ແກ້, ແຕ່ມີອັນກໍຍັງຄ້າງຢູ່ມາຮອດປັດຈຸບັນນີ້. ຕໍ່ເວລາໃຫ້ລາວສັກໜ້ອຍ. ຕໍ່ 1 ນາທີພໍບໍ່ເນາະ? ເຈົ້າ ຂໍເຊີນ. ເຈົ້າ ຂໍຂອບໃຈຫຼາຍໆ ເພາະວ່າຢ່າງໜ້ອຍໜຶ່ງທີ່ຢາກສະຫຼຸບນີ້ ບ່ອນວ່າ ຖ້າພວກເຮົາຍັງໄດ້ຕັ້ງໜ້າແກ້ໄຂນີ້ ມັນຈະສ້າງເຮັດໃຫ້ຄວາມເຂັ້ມແຂງຂອງຮາກຖານເສດຖະກິດ, ບໍ່ວ່າເລື່ອງການຫຼຸດຜ່ອນຕົ້ນທຶນການຜະລິດ, ຄວາມສາມາດແຂ່ງຂັນກັບຕ່າງປະເທດ, ບັນດາປະເທດອ້ອມຂ້າງນີ້ເນາະ, ມັນຈະດີຂຶ້ນກວ່າເກົ່າ. ທ່ານປະທານໄດ້ເຈາະຈີ້ມເລື່ອງຫົກຕົວຊີ້ວັດຂອງທະນາຄານແຫ່ງ ສປປ ລາວນັ້ນ, ຂ້າພະເຈົ້າເຫັນດີວ່າເງິນເຟີ້, ເງິນແຮ່ສຳຮອງ ແລະກະ NPL ນີ້ຄວນເອົາເຂົ້າຢູ່ໃນການລາຍງານ. ແຕ່ວ່າໃນທີ່ນີ້ນີ້ ເລື່ອງ M2 ບໍ່ຍອດເຫຼືອເງິນຝາກສິນເຊື່ອນີ້ອາດຈະບໍ່ເອົາເຂົ້າກໍໄດ້, ແຕ່ຂ້າພະເຈົ້າຢາກສະເໜີໃຫ້ທະນາຄານນີ້ ຕ້ອງໄດ້ລາຍງານເລື່ອງການຄຸ້ມຄອງອັດຕາແລກປ່ຽນຕໍ່ສະພາແຫ່ງຊາດ, ການປຽບທຽບບາດໂດລາຢ່າງຕ່າງໆ ແລະ ເງິນຕາທີ່ໄດ້ຈາກການສົ່ງອອກກັບຄືນມາຫາລະບົບນີ້ ກໍຄວນຈະຕ້ອງເອົາເຂົ້າຢູ່ໃນການລາຍງານ.